ໃບຢັ້ງຢືນຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດ. ໂດຍພິທີແຫ່ນັ້ນເລີ່ມຈາກສະໜາມບິນສາກົນວັດໄຕ ຫາສວນປະຕູໄຊ. ພິທີແຫ່ໃບຢັ້ງຢືນຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ເຂົ້າເປັນມໍລະດົກໂລກທາງທຳມະຊາດໃນຄັ້ງນີ້ ແມ່ນເລີ່ມຈາກສະໜາມບິນສາກົນວັດໄຕ ຫາສວນປະຕູໄຊ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາການນຳຈາກກະຊວງ, ອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ມວນຊົນ ແລະ ສິລະປະເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ທ່ານ ວັນໄຊ ພອງສະຫວັນ ໄດ້ມີຄຳເຫັນຕໍ່ພິທີດັ່ງກ່າວນີ້ວ່າ, ອຸທິຍານແຫ່ງຊາດຫີນໜາມໜໍ່ໄດ້ຖືກຮັບຮອງເປັນມໍລະດົກທາງທຳມະຊາດແຫ່ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ປາຣີຂອງປະເທດຝຣັ່ງ ແລະ ໄດ້ມີການຮັບຮອງເອົາອຸທິຍານແຫ່ງຊາດຫີນໜາມໜໍ່ ຕັ້ງຢູ່ເມືອງບົວລະພາ ແຂວງຄຳມ່ວນ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນພື້ນທີ່ມໍລະດົກໂລກແບບຮ່ວມຊາຍແດນກັບອຸທິຍານແຫ່ງຊາດຟອງຍາແກບ້າງ ມໍລະດົກໂລກທາງທຳມະຊາດຂອງແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ. ຂ້າພະເຈົ້າພ້ອມກັບໝູ່ຄະນະການນຳຂອງແຂວງ ໄດ້ເດີນທາງໄປຮັບໃບຢັ້ງຢືນຢູ່ນະຄອນຫຼວງປາຣີ ໄດ້ຮັບໃນຕອນວັນທີ 20 ຂອງເດືອນພະຈິກນີ້. ດັ່ງຊັ້ນ ການຮັບຮູ້ຂອງອົງການຢູເນສໂກ ຫຼື ອົງການມໍລະດົກໂລກ ໄດ້ຮັບຮູ້ເຖິງຄວາມອຸດົມສົມບູນ, ຄວາມສວຍງາມທາງທຳມະຊາດຂອງ ສປປ ລາວ ແມ່ນເປັນການເຫັນໄດ້ຄຸນຄ່າທາງທຳມະຊາດແຫ່ງນີ້ມີຄຸນຄ່າໃນລະດັບໂລກ ແລະ ສະຖານທີ່ແຫ່ງນີ້ເປັນບ່ອນທີ່ມີຄວາມອຸດົມສົມບູນທາງດ້ານຊີວະນານາພັນ, ມີຄວາມອຸດົມສົມບູນ ຄວາມຫຼາກຫຼາຍ ສິ່ງທີ່ໃນໂລກນີ້ບໍ່ມີ, ແຕ່ວ່າຢູ່ອຸທິຍານແຫ່ງຊາດຫີນໜາມໜໍ່ ເມືອງບົວລະພາ ແຂວງຄຳມ່ວນ ແມ່ນມີ. ອັນນີ້ເປັນສິ່ງມະຫັດສະຈັນ ແລະ ກໍມີຄວາມມະຫັດສະຈັນ ຖ້ຳຫີນປູນຂອງເມືອງບົວລະພາ. ຈັ່ງຊັ້ນ ການຮັບຮອງເອົາ ຫຼືວ່າຂຶ້ນທະບຽນເອົາເປັນມໍລະດົກໂລກຂອງອົງການຢູເນສໂກນີ້ ເປັນການຢັ້ງຢືນເຖິງຄຸນຄ່າມໍລະດົກໂລກທີ່ມີຄວາມສຳຄັນທາງດ້ານທຳມະຊາດ. ອັນນີ້ແມ່ນເປັນຄວາມພູມໃຈ ບໍ່ພຽງແຕ່ປະຊາຊົນຊາວແຂວງຄຳມ່ວນ, ເປັນຄວາມພູມໃຈຂອງໝົດປະຊາຊົນລາວທັງຊາດ, ກໍຄືປະຊາຊົນໃນທົ່ວໂລກ ເຊິ່ງໄດ້ມີຄວາມເຫັນດີເຫັນພ້ອມ ແລະ ໃຫ້ການສະໜັບສະໜູນ. ຈັ່ງຊັ້ນ ຂ້າພະເຈົ້າຄິດວ່າການໄດ້ຖືກຮັບຮອງເອົານີ້ ສະຖານທີ່ແຫ່ງນີ້ໂລກ ແມ່ນເປັນສິ່ງທີ່ຢັ້ງຢືນ ແລະ ເປັນຫຼັກຖານຂອງຄວາມພະຍາຍາມ, ຄວາມເອົາໃຈໃສ່ຂອງພັກ, ລັດຖະບານ, ກໍຄືກະຊວງຂະແໜງການກ່ຽວຂ້ອງ. ການຂຶ້ນທະບຽນມໍລະດົກໂລກຄັ້ງນີ້ ເກີດຈາກການຮັບຮອງຄຸນຄ່າທີ່ໂດດເດັ່ນລະດັບຈັກກະວານຂອງຫີນໜາມໜໍ່, ເຊິ່ງໄດ້ແກ່ພູມສັນຖານພູຫີນປູນທີ່ເກົ່າແກ່ ແລະ ໂດດເດັ່ນທີ່ສຸດໃນອາຊີຕາເວັນອອກສຽງໃຕ້, ຖ້ຳມະຫັດສະຈັນ, ຖ້ຳນ້ຳລອດເຊບັ້ງໄຟ, ເປັນແຫຼ່ງທີ່ຢູ່ອາໄສອັນສຳຄັນຂອງສັດທີ່ຫາຍາກ ແລະ ໃນບັນຊີໃກ້ສູນພັນ ເຊັ່ນ ນົກກົກຄໍຄຳ, ຂະຍຸ, ໜູຫີນ ແລະ ທະນີແກ້ມຂາວຖິ່ນໃຕ້. ຄວາມສຳເລັດໃນຄັ້ງນີ້ເປັນຕົວພິສູດວ່າ ການຮ່ວມມືລະຫວ່າງປະເທດ, ການນຳພາລະດັບຊາດ ແລະ ການມີສ່ວນຮ່ວມຢ່າງຈິງຈັງຂອງຊຸມຊົນທ້ອງຖິ່ນ ສາມາດໄປສູ່ຜົນສຳເລັດທາງດ້ານການອະນຸລັກ ແລະ ພັດທະນາທີ່ຍືນຍົງໄດ້ຢ່າງແທ້ຈິງ.